ກິນກາແຟຕອນເຊົ້າ ຜິດພາດຢ່າງໜຶ່ງ. ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນພີ່ນ້ອງ. ຕອນນີ້ເຮົາຢູ່ທີ່ຫ້ວຍອາໄກເນາະ ທາງເຂົ້າຂະໜີນພີ່ນ້ອງ. ມາກັບທີມງານຫຼາຍຄົນຢູ່ ມາຈັກຄົນກໍ ໜຶ່ງ ສອງ ສາມ ສີ່ ຫ້າຄົນ. ດຽວຊິແນະນຳໃຫ້ໃນກາງຄລິບເນາະ. ມື້ນີ້ເຮົາມານອນປ່າ ອາໄສຫາແບບໂອກາດວ່າງໆ ພີ່ນ້ອງ ມາພາກັນມານອນແບບວ່າ ເອົາບັນຍາກາດກິນກາຟົງກາເຟໃນຍາມຄ່ຳ. ເຮັດຫຍັງສ່ຽວ? ຫາຟືນບໍ່? ໂອ້ ທີ່ເຮົາມານຳ ໜຶ່ງ ສາລີບ້ານນາ ສອງ ບ່າວທິດ ສາມ ບ່າວອາດົນ ສີ່ ນ້ອງບອຍ ຫ້າ ເຮົາເອງ. ສະບາຍດີ. ສະບາຍດີ. ໂອ້ ເນາະ ມີໂອກາດເນາະ ມານຳກັນ. ເອົ້າ ພີ່ນ້ອງ ມາກິນເຂົ້ານຳກັນ ກິນປາກະປ໋ອງ ອາກາ ອາກາກະປ໋ອງ ໄດ້ພີ່ນ້ອງ. ຕອນນີ້ເຮົາກຳລັງຊິໄປຫາເຍືອງໜູ. ເຮົາຕ້ອງຫາຕອນຊ່ວງອັນເດືອນຍັງບໍ່ທັນຂຶ້ນ. ຖ້າວ່າເດືອນຂຶ້ນແລ້ວ ໜູມັນຊິບໍ່ອອກມາຫາກິນ. ເອົາ ໄປເບິ່ງນຳກັນ ໄປເບິ່ງນຳກັນ. ເຫັນແຕ່ຕາໄກໆ. ນີ້ໆໆ ໂອ້ ຂຽດນາໂຕບັກໃຫຍ່. ເອົ້າ ເຂົ້າປ່າຈ່ອຍວັບ. ໄປລະຈ່ອຍ. ທ່ຽວມາເບິ່ງໜູໄດ້ເລີຍ ແຖວນີ້ນະ ມັນຊິພໍ້ບໍ່ ໜູກັບນົກ. ໂອກາດເຫັນນົກນ້ອຍກໍຊິມີຢູ່. ເບິ່ງພຸ່ມແບບນີ້ຄືຊິໂອກາດພໍ້ຫຼາຍຢູ່. ອາກາ ອາກາລາວເທິງ ອາກາ ບ້ານໂຕອາກາແລ້ວສາລີເນາະ. ອັນສະເໜຽດ ສະເໜຽດເອີ້ນ. ອ້າວ ມີກົບພ້ອມໃດ໋. ສະເໜຽດອາກາ ຍິງເຂົ້າຫົວແລ້ວເນາະ. ມື້ອື່ນຊິໝົກກິນ ແລ້ວກໍຊິເກັບບັນຍາກາດຍາມ ອາເຊຍ ອາເຊຍ ມື້ເຊົ້າ ອາເຊຍກັບປາເດ້. ໃສ່ໜູເດ້ສາລີ. ໜູມັນເປັນອັນນັ້ນເລີຍເດ້ ບາງໆ ປີ້ງນະ. ອໍ ແຖວເຂດເຊໂນ ແຖວເທິງຊັ້ນນະ ອາເຊຍ ເປັນແຖວນັ້ນ. ອໍ ບໍ່ແມ່ນອາກາບໍ່? ອາເຊຍ ເຊຍຊື່ໆນີ້ແຫຼະ. ເອີ ເຊຍ ອາເຊຍນີ້ ປານີ້ ນີ້ເດ້ ອາເຊຍນີ້. ອັນນີ້ປີ້ງຕຸກແກ ປີ້ງຕຸກແກກັບປີ້ງໜູ ຄົວເລີຍ. ອາບນ້ຳບໍ່? ອາບນ້ຳ. ໄປອາບນ້ຳກໍວ່າໄປນີ້ ໂອ້ຍ ເອົາໄວ້ເລີຍຕິ ປືນອັນນັ້ນ ຍັງນະ. ເອົາຈະໄດ້ເອົາກັບມາ. ຂຶ້ນໝວກເລີຍເວີຍ. ເຮົາຊິອາບຄືກັນ ແຕ່ຕົວເຮົາຊິນຸ່ງສະລິບເດ້ເວີຍ. ເຮົາຊິໄປປ່ຽນສະລິບຢູ່ໃນນະ. ອາບນ້ຳກ່ອນ. ຄິດວ່າໄດ້ບໍ່ເຖິງ. ໂອ້ ໄດ້ຢູ່ ໄດ້ຢູ່ ໄດ້ຢູ່. ມີຄວັນຢູ່. ເຮົານີ້ເປັນຄົນທີ່ບໍ່ໄດ້ອີ່ຫຼີ ໝຸນມັດນະ ຂະໜາດໄດ້ອາບນ້ຳເທົ່ານັ້ນລະ. ໄປໄດ້ ລົງນີ້ ລົງນີ້ ມັນອາດໄດ້ຢູ່. ໂອ້ຍ ມັນມີແຕ່ຄົນບໍ່ປານໃດທັງນັ້ນ ມັນຫາ ເລິກບໍ່? ປາດ ເອີ ຢຽບໄດ້ຢູ່. ຢູ່ພຸ້ນມັນຕື້ນນີ້ເລີຍນະ ມັນຈະບໍ່ນີ້ເລີຍ ມັນຕື້ນ ເຂົາເຈາະແບບນັ້ນເປັນ ເຮົາແມ່ນວ່າເຮົາຢ້ານນ້ຳອີ່ຫຼີນະ ແຕ່ໝູ່ປອກເຮົາບໍ່ກ້າຢູ່ ອີ່ຫຼີນະ. ເຮົາຢ້ານ ເປັນຄົນທີ່ຢ້ານນ້ຳທີ່ສຸດເລີຍ. ຄືກາງເວັນນະ. ເອີ ເອີ ແລ້ວ ແລ້ວບໍ່ໂດນ ຍັງແລ້ວ ຍັງ ເອົາແລ້ວ ກັນໂມຂຶ້ນແລ້ວ ແລ້ວນະເຮົາ. ໂອ້ຍ ເຮົາຢ້ານ ຢຽບເບິ່ງລົງລິບໆ ເຮົາແລ້ວ ແລ້ວ. ເຮີ້ຍ ຢ່າຍິງໄຟມາເດີເວີຍ. ແລ້ວລະບໍ່ວະ? ໂອ້ ລູກໄຂ່ກຳລັງມື່ນເວີຍ. ເອົາລະ ລົງກ່ອນນະ. ໂອ້ຍ ລົງ ລົງ ລົງນຳກັນໄປ. ເອົາລົງເວີຍ. ໂອ້ຍ ຢ້ານນ້ຳເຮີ້ຍ. ລົງນຳກັນນີ້ເຮົາໄດ້ ເອົາ ຢູ່ຜູ້ດຽວເຮົາບໍ່ໄຫວເດ້. ເອົາໝົດ ໝົດລົງ. ເຈັບບໍ່? ຕໍ່ເດີເວີຍ ຕໍ່ເດີ ຮຽບຮ້ອຍ. ຈະຕໍ່ບໍ່ໃໝ່ ມັນບໍ່ມີບໍ່? ໝົດປ່າ ເລິກໆ ກວ່ານີ້ ຄືຊິໄດ້ເນາະ. ແຕ່ເຈີໄດ້ກວ່ານີ້ ແມ່ມັນນະເຈີ ມາຢຽບຄອນເລີຍ. ໂອ້ຍ ຢູ່ພຸ້ນນະ ບໍ່ໄດ້ ບໍ່ໄດ້ ອັດລາຍແລ້ວບໍ່ໄດ້ນະ ກໍເອົາເບິ່ງບໍ່ໄດ້ ມັນຄືຂຶ້ນໄປຢູ່ພຸ້ນ. ໂອ້ ເຮົາຢ້ານແນວນັ້ນ ໃຫ້ໝູ່ຂຶ້ນໝົດແລ້ວ ເຮົາແລ້ວນະ. ແຕ່ເກົ່າບໍ່ຢ້ານ ແຕ່ຕອນຍັງນ້ອຍ ເພາະວ່າເຮົາໃຫຍ່ມານຳນ້ຳ ເນາະ. ແລ້ວປານນີ້ມັນ ຕອນຢູ່ໃນຍົມນະບໍ່ໄດ້ຢ້ານເດ້ ກາງຄືນກໍອາບ ຜູ້ດຽວກໍຢ້ານ. ບາດນີ້ເຮົາມາຢູ່ເມືອງພີນ ເຮົາອາບແຕ່ນ້ຳສາງ ບາດນີ້ຢູ່ພຸ້ນໄປອາບນ້ຳເຊເດ້ ບໍ່ຢ້ານເດັກນ້ອຍ. ເດັກນ້ອຍ 9 ປີ 10 ປີນີ້ລອຍນ້ຳເປັນແລ້ວເດ້ ຢູ່ພຸ້ນ ຢູ່ກັບເຊເດ້. ລັງບໍ່ໃຫຍ່ເນາະ ເປື້ອນກໍເປື້ອນໄປຕາກເສຍໂຈນ. ແຕ່ກີ້ນ້ຳມັນຍັງໃສຢູ່ ຢູ່ເທິງນະ. ກ້າບໍ່ດົນ ລົງຜູ້ດຽວ ບໍ່ກ້າດອກ. ສະລິບເລີຍ ໃສ່ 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 ກັນປ່ຽນຢູ່ພຸ້ນນະ ຢາກປ່ຽນຢູ່ພຸ້ນຄືກັນ. ໄດ້ຄິດເລີຍ ແລ້ວ ແລ້ວເຮົາບັດນີ້ ຫຼັບແລ້ວບັດນີ້. ຄັນບໍ່ນີ້ ໂອ້ຍ ຄັນກໍຄັນ. ເຫັນກົ້ນແລບໆໆໆ. ແມ່ນບໍ່? ຄັນເຂົາບໍ່ປ່ອຍແມ່ນບໍ່? ໂອ້ ເປັນຫຍັງ? ແລ້ວພີ່ນ້ອງເອີຍ ຊິພາກັນນອນແລ້ວໄດ໋ບາດນີ້. ປ້າ ຮ້ອນບໍ່ສາລີ? 3 ໂມງ. ໂອ້ ໄກ່ຂັນແລ້ວເນາະ ເອີ້ນເອີ້ນເອິກແລ້ວວ່າ. 3 ໂມງ 24 ນາທີ. 24 ນາທີລະ ມີແຕ່ຊິພາກັນຫຼັບກັນນອນແລ້ວແຫຼະ. ດຽວຊິຖ່າຍເບິ່ງບັນຍາກາດຍາມມື້ເຊົ້າພີ່ນ້ອງ. ໂອເຄເນາະ ດຽວພໍ້ກັນຕອນເຊົ້າ. ອ້າວ ພີ່ນ້ອງ ສະບາຍດີຕອນເຊົ້າເນາະ ຕື່ນນອນມາລະ. ໂອ້ ດຽວຊິພາເບິ່ງບັນຍາກາດບັດນີ້. ໄປ ອອກໄປເບິ່ງພີ່ນ້ອງເອີຍ ເຮົານອນໃນເຕັນເນາະ. ໂອ້ຍ ປຽກໝົດແລ້ວ. ໂອ້ຍ ເມກໝອກ. ດຽວຊິພາ ພຸ້ນ ບັນຍາກາດສຸດຍອດເລີຍ. ຄັກໆໆ ແບບນີ້ຕັກເບັດ ແກວ່ງເບັດຄັກໄດ໋ນີ້. ບັນຍາກາດມັນ ໃສ ໃສ ລູກເປັດບໍ່? ອໍ ຫຼາຍໂຕຢູ່ນີ້ ນົກເປັດພີ່ນ້ອງ. ກິນຫູແຮງກໍແລ້ວກັນ. ກິນກາແຟຕອນ